ໜຸ່ມໂອ້ຍໄປໃສນ້ອງເຕ? ໜຸ່ມໂອ້ຍໄປໃສ? ເພິ່ນໄປນາບ່າວລາວ. ໄປນາບ່າວລາວ ໄປແຕ່ເຊົ້າບໍ່? ແມ່ນ. ອໍ ບ່າວລາວມາເອົາແຕ່ເຊົ້າພຸ້ນ. ໂອ້ ຍັງຍ່າງອອກໄປບໍ່ຈັກ ຍ່າງ. ລາວໄປເອງບໍ່? ລາວຍ່າງໄປເອງລາວ. ອໍ ຢ້ານບ່າວລາວມາເອົາຢູ່ເນາະ ບໍ່ຈັກ. ຮັກຂອງເກົ່າຫັ້ນແຫຼະ. ໂດຍ ໂດຍ ເພິ່ນມາຈັບຫຍັງຊ່ອຍເນາະ. ໂດຍ ແລ້ວຮຽບຮ້ອຍແລ້ວບາດນີ້ເນາະ. ມາເພາະວ່າມາຂໍເປັນລູກຮັກຢູ່ນີ້. ເປັນກໍເປັນແລ້ວ ບໍ່ຕິທຸກສິ່ງຢ່າງກໍບໍ່ໄດ້ວ່າຫຍັງ. ລາວມາແຕ່ທາງໃດລາວ? ມາແຕ່ໂພນຍານາງ. ອໍ ຄົນໂພນຍານາງ. ໂອ້ຍ ມີແຮງແລ້ວບາດນີ້. ໂດຍ ມີແຮງຫຼາຍ. ເປີດພາບຂຶ້ນມາພີ່ນ້ອງເນາະ ກັບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ຫຼືວ່າປ້າລຸງກັນເບິດສູ່ຜູ້ສູ່ຄົນເນາະ ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດພີ່ນ້ອງເອີຍ. ແມ່ໆ FC ທີ່ເຂົ້າມາເບິ່ງມາຊົມ ເຂົ້າມາຕິດຕາມພີ່ນ້ອງເນາະ ກົດໄລກົດແຊພີ່ນ້ອງ ເບິ່ງຄລິບເບິ່ງໂຄສະນາໃຫ້ວຽງທຸກຄລິບພີ່ນ້ອງເອີຍ ແຕ່ຕົ້ນຈົນຈົບ ແຕ່ຕົ້ນສະເໝີມາເນາະ ເຖິງເນາະ. ຂອບມຸກຂອບໃຈທີ່ເຂົ້າມາເບິ່ງມາຊົມພີ່ນ້ອງ. ດຽວເຮົາຖ່າຍ ຫຼືວ່າຣີວິວໃຫ້ພໍ່ແມ່ພີ່ນ້ອງ FC ເບິ່ງພີ່ນ້ອງເອີຍເນາະ ໃນເລື່ອງທີມຊ່າງເພິ່ນນີ້ແຫຼະພີ່ນ້ອງ ເຮັດອັນຮົ້ວພີ່ນ້ອງເນາະ. ຕອນນີ້ກຳລັງເຮັດຮົ້ວຢູ່ພີ່ນ້ອງເອີຍເນາະ. ທາງພຸ້ນກໍທາງເຂົາບ່າວແຊນເພິ່ນ ປາດເຕີ ເພິ່ນກຳລັງມາພີ່ນ້ອງເອີຍເນາະ ເຮັດຮົ້ວ. ມື້ນີ້ນ້ອງໂອ້ຍບໍ່ຢູ່ພີ່ນ້ອງເອີຍເນາະ ນ້ອງໂອ້ຍບໍ່ຢູ່ ເພິ່ນອາດຈະໄປເຮັດວຽກຢູ່ນາບ່າວລາວພີ່ນ້ອງເອີຍເນາະ. ແນວໃດພີ່ນ້ອງເອີຍເນາະ ວຽງກໍເລີຍມາຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງ. ດຽວເຮົາຈະໄປອັນເບິ່ງອັນເຮືອນພໍ່ຕູ້ຂ້າງບ້ານພີ່ນ້ອງເອີຍເນາະ ເຮືອນແມ່ຕູ້ຂ້າງບ້ານພີ່ນ້ອງເອີຍ ມາເບິ່ງມາຊົມນຳກັນ ເລື່ອງລາວນະ ເປັນແນວໃດພີ່ນ້ອງເອີຍເນາະ. ເພິ່ນຊິມາຈອດນີ້ບໍ່ນີ້ ໜຸ່ມແສນກັບໜຸ່ມຊາລີພີ່ນ້ອງເອີຍເນາະ ໜຸ່ມແສນກັບໜຸ່ມຊາລີຊິມາຈອດນີ້ ບໍ່ໄດ້ມີຫຍັງເນາະ. ເຂົ້າມາຫາທາງອັນປະຕູກ່ອນ ປະຕູວັນໄຊກ່ອນເນາະ. ໂດຍ ໂດຍ ເອົາ ພີ່ນ້ອງເອີຍ ເຂົ້າມາທາງນີ້ແຫຼະພີ່ນ້ອງ. ຜັກບົ້ງເພິ່ນກໍເລີ່ມໃຫຍ່ແລ້ວລະ. ສັງກະສີໂຕທີ່ວ່າເພິ່ນມ້າງອອກຫັ້ນ ອັນນີ້ເພິ່ນມ້າງອອກຫັ້ນ ແລ້ວກໍຝາກະຈາດເພິ່ນມ້າງອອກ ເພິ່ນປ່ຽນໃໝ່ພີ່ນ້ອງເອີຍເນາະ. ສະບາຍດີເດີພໍ່ຕູ້ເອີຍ. ໂດຍ ໂດຍ. ອໍ ແລ້ວລະບໍ່ບາດນີ້? ໂດຍ ແລ້ວ ແລ້ວ ຍາເອີຍ. ອະນາໄມເລີຍນີ້ ອະນາໄມ ກຳລັງອະນາໄມ. ໂດຍ ໂອ້ຍ ປັດກວາດມັນແປນແບບນີ້ແຫຼະ. ໂດຍ ທຳຄວາມສະອາດບາດ ມຸງຮຽບຮ້ອຍແລ້ວສັງກະສີເນາະ. ໂດຍ. ພໍດີເລີຍບໍ່? ພໍດີເລີຍ ລະໝ່ອມ. ພໍດີລະໝ່ອມເລີຍ ຂະໜາດຈັງຫວະ. ພີ່ນ້ອງເອີຍ ແລ້ວຮຽບຮ້ອຍ ລາວປ່ຽນສັງກະສີໃໝ່. ຖືວ່າທຳຄວາມສະອາດຮຽບຮ້ອຍບາດນີ້. ໂດຍ. ຍັງເຫຼືອແຜ່ນໜຶ່ງບໍ່? ໄດ້ຝາກະຈາດບໍ່? ໂດຍ. ວ່າເຫຼືອລະຍາຍ ເອົາໄປໄວ້ຮົ່ມ ໄວ້ຢູ່ໃນກະລ່າງພຸ້ນ ມັນຈັ່ງ ໂດຍ ຍັງຈະເອົາເຂົ້າໄວ້ຢູ່. ແມ່ນໆ ເອົາໄວ້ບ່ອນມັນອັນນັ້ນ ເຮົາຈັ່ງ ລາງເທື່ອໂຕໃດມັນຂາດກະ ວ່າກະຜິດແຕ່ຝາກະຈາດ. ໂດຍ ໂດຍ. ຜິດແຜ່ນໜຶ່ງ. ບໍ່ເປັນຫຍັງດອກ ໃຄກວ່າມັນບໍ່ພໍ. ແມ່ນ. ຖ້າມັນເຫຼືອນີ້ມັນດີ. ໂດຍ ໂດຍ. ຖ້າບໍ່ພໍແລ້ວມັນຍາກ. ໂດຍ. ຫາກໍແລ້ວມື້ນີ້ບໍ່? ໂດຍ. ໂອ້ ລາວປັດກວາດແປນແດ່ເດ້ບາດນີ້. ມ້ຽນແບບນີ້ແມ້. ໂດຍ. ເຮືອນຄົງເຮືອນຄົວ ແປນນີ້ຄືແລ້ວບາດນີ້ເນາະ. ສະອາດແລ້ວບາດນີ້ພີ່ນ້ອງເອີຍ ລາວປ່ຽນໃໝ່. ຄັກໆໆ ນີ້ແຫຼະ ຂອງປະຕູເພິ່ນພີ່ນ້ອງເອີຍເນາະ. ເພາະວ່າແຕ່ກ່ອນລາວຈະລັງໄຟຢູ່ນີ້ ມັນໄດ້ຂຶ້ນມານະ ມັນອູດທາງເທິງ ມັນອູດທາງເທິງນະ ມັນອາດຈະລຳພີ່ນ້ອງເນາະ ມັນເຮັດໃຫ້ເຮືອນເຮົາເສົ້າໝອງພີ່ນ້ອງເນາະ. ຫຼັງຄົງຫຼັງຄາມາຫຍັງແລ້ວຮຽບຮ້ອຍແລ້ວລະພີ່ນ້ອງເອີຍ. ລາວໄລ່ມາ ລາວກໍຄ່ອຍເຮັດໄປນຳມືເລັກມືນ້ອຍນະ. ໂອ້ ນີ້ໄກ່ລາວໄຂ່ຢູ່ນີ້ພີ່ນ້ອງເນາະ ນອນພັກໄຂ່ຢູ່. ຮຽບຮ້ອຍ ປັດກວາດ. ແລ້ວບາດນີ້ພີ່ນ້ອງ ກວາດເຮືອນ ໃສ່ເບິດ ແລ້ວເບິດ. ເປັນໄມ້ເສດໄມ້ຫຍັງລາວ ລາວກວດທຳຄວາມສະອາດວ່າຊັ້ນຊະເນາະ. ປັດກວາດນຳແຕ່ລະມື້ ມັນຈັ່ງຊິບໍ່ໄດ້ຮົກ. ຍັງແຕ່ແນວດຽວແຫຼະ ຍາຍຢາກໄດ້ ແນວໃດອີກບາດ? ຮະ? ແນວໃດ? ຢາກໄດ້ດອກໄຟຫັ້ນແຫຼະ ໄຟດີເຊວ. ຢາກໄດ້ໄຟໂຊລາເຊວ? ໂດຍ. ອໍ ມັນເປັນຫຍັງອັນນີ້ນະ? ໂຕນີ້ມັນຕາຍຢູ່ນີ້ ຍັງເຫຼືອສອງໂຕນີ້. ອໍ ມັນກາງຄືນມາມັນບໍ່ຮຸ່ງງ່າຍ ມືດຕຶບເລີຍ ໂອ້ຍ. ຕອນຄືນນະມືດເລີຍ. ໂດຍ ເວລາໄປ ເວລາມາໄດ້ງົມໄປ ໂດຍບໍ່ເປັນແລ້ວອະ. ໂອ້ ບໍ່ແມ່ນຢ້ານຫຍັງດອກ ຢ້ານແນວຕາບໍ່ເຫັນແນວຫຍັງ ງູ. ຄັນແມ່ນງອດກໍໄຄຢູ່ ມັນເຈັບຊື່ ໆ. ເວລາເຮົາໄປຕອນຄ່ຳຕອນຄືນເນາະ. ໂດຍ ເວລາເຮົາລຸກມາເຂົ້າຫ້ອງນ້ຳຫ້ອງໃນ. ໂດຍ ມັນມືດ. ໂດຍ ເວົ້າງ່າຍໆຊະ. ຖ້າວ່າງູນີ້ ດຽວຍອມໄດ້ຜູ້ຂ້າ ສູ້ບໍ່ໄຫວແລ້ວ ຍອມແລ້ວ. ແນວອື່ນພໍສູ້ຢູ່ ຂີ້ເຂັບແມງງ່ອນນີ້ເຮົາພໍທົນໄດ້. ໂດຍ ມອງພວກງູນີ້ໂຈ ເອົາທັນກໍທັນ ເອົາບໍ່ທັນກໍຮຽບຮ້ອຍ ຄືວ່າເດ້ເນາະ. ແມ່ນໆໆໆ ເທົ່ານັ້ນແຫຼະ ຢາກໄດ້ອີກເທື່ອນີ້. ໂດຍ ເອົາ ມີແຕ່ວ່າຟັງໄປແຫຼະພໍ່ຕູ້ເອີຍ. ໂດຍ ໂດຍ ຟັງໄປແຫຼະ ຟັງເບິ່ງທາງ ໂດຍ ຜູ້ຫຼັກຜູ້ໃຫຍ່ເພິ່ນເນາະ. ໂດຍ ເພິ່ນຊິວ່າແນວໃດ ດຽວຊິລອງຄຸຍກັບເພິ່ນເບິ່ງ. ໂດຍ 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 ເພິ່ນເມດຕາເຮົາກໍໄດ້. ໂດຍ ບໍ່ໄດ້ແທ້ໆກໍໄດ້ຈັກດອກ ໄດ້ກໍເອົານາ. ດອກໜຶ່ງບໍ່ຂອງເຈົ້າ? ໂດຍ ມັນອັນນັ້ນ ສະໃຈຢູ່ ສອງພຸ້ນແຫຼະ ຫ້ອງນ້ຳພຸ້ນແຫຼະ ຫ້ອງນ້ຳກໍບໍ່ມີ. ຫ້ອງນ້ຳບໍ່ມີໄຟບໍ່? ໂດຍ ບໍ່ມີ. ມາເຂົ້າຕອນຄືນເດ້ຊະ? ເຂົ້າກາງຄືນກໍງົມເຂົ້າຫັ້ນແຫຼະ. ອໍ ແຕ່ຢູ່ເຮືອນໃຫຍ່ນີ້ມີບໍ່? ເຮືອນໃຫຍ່ກໍໄຟດອກໃນເຮືອນຄົວແລ້ວນີ້. ງົມເຂົ້າໄປ. ໂດຍ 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 ອາໄສແສງສະຫວ່າງໂຕນີ້ແຫຼະເຂົ້າໄປ ເພາະມົວໆຫັ້ນແຫຼະ. ອໍ ອັນເກົ່າມັນຖືວ່າມັນເພເນາະ. ໂດຍ ມັນຫຼາຍປີແລ້ວບໍ່? ໂຢ ຕັ້ງແຕ່ຍ້າຍອອກມາຢູ່ອັນນີ້. ແມ່ນແຫຼະ ມັນດົນນະ. ໂດຍ ຊິເຂົ້າ 4-5 ປີແລ້ວ ຊັ້ນບໍ່ວ່າ. ໂດຍ ໂດຍ ປານນັ້ນແຫຼະ ມັນດົນນະ ມັນກະເພນະ. ໂດຍ ຂະໜາດຫຼອດໄຟຟ້າແທ້ໆ ກໍຍັງໄດ້ປ່ຽນຕະຫຼອດ ບໍ່ຕິໄດ້ໂຕນີ້. ໂດຍ ໂດຍ ຂໍເທົ່ານັ້ນແຫຼະນຳ. ໂດຍ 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 ໄປເລື້ອຍໆ ພໍ່ຕູ້ເອີຍ. ໂດຍ ມີແຕ່ວ່າໝັ່ນເກັບກວາດທຳຄວາມສະອາດຫັ້ນແຫຼະ. ໂດຍ ບໍ່ໃຫ້ມັນອັນນັ້ນ ເປັນເສື້ອຜ້າໜ້າແພ ໂຕໃດເຮົາບໍ່ໃຊ້ ເຮົາກໍຖິ້ມໄປນຳ. ຍັງເກັບຢູ່ຍາຍ. ແມ່ນໆ ຍັງບໍ່ທັນ ເຮັດເປັນສຳເລັດຢູ່ ຜ້າຫົ່ມຜ້າເຫັມນີ້ ໂຕໃດເຮົາບໍ່ອັນນັ້ນ ເຮົາກໍຖິ້ມຈູດໄປນຳ. ໂດຍ ໂດຍ ມັນຈັ່ງບໍ່ອັນນັ້ນ ມັນສະອາດ. ມື້ນີ້ຍັງບໍ່ລະ ອັນສະອາດຄັກປານໃດດອກມື້ນີ້ ເພາະວ່າມັນບໍ່ລະອຽດ. ໂດຍ ໃຜມາຊ່ອຍເຈົ້າອີກມື້ນີ້? ມື້ນີ້ ໂດຍ ເຮົາມາຢືນຂ້າງນີ້ ມັນຄືຢາກມືດໆ. ອັນນ່າ ບໍ່ແມ່ນມາຊ່ອຍ ມັນຫຍັງເກາະ ເພິ່ນມາສຳພາດ ບ່າວຫຍັງເກາະ ບ່າວຫຼ້າ ລູກອັນນີ້ເດ້ ເອີ ລູກເຖົ້າແກ້ວນີ້ນະ. ບໍ່ໄດ້ ອັນມາຊ່ອຍເຮັດວຽກນີ້ນະ. ໂອ້ ລູກຮັກຫັ້ນນະ. ອໍ ລູກຮັກ ດຽວວ່າຄົນອື່ນ. ລູກຮັກຂອງເກົ່າຫັ້ນແຫຼະ. ໂດຍ ໂດຍ ເພິ່ນມາຈັບຫຍັງຊ່ອຍເນາະ. ໂດຍ ແລ້ວຮຽບຮ້ອຍແລ້ວບາດນີ້ເນາະ. ມາເພາະວ່າມາຂໍເປັນລູກຮັກຢູ່ນີ້. ເປັນກໍເປັນແລ້ວ ບໍ່ຕິທຸກສິ່ງຢ່າງ ກໍບໍ່ໄດ້ວ່າຫຍັງ. ລາວມາແຕ່ທາງໃດລາວນະ? ມາແຕ່ໂພນຍານາງນີ້. ອໍ ຄົນໂພນຍານາງ. ໂອ້ຍ ມີແຮງແລ້ວບາດນີ້. ໂດຍ ມີແຮງຫຼາຍ ບໍ່ຊັ້ນຝົນຕົກມາ ເມື່ອຍປະລາບປະລາບຢູ່. ໂອ້ຍ ເນາະ ເຮັດໄດ້ດີ ບັດນີ້ກະພໍຊິໄດ້ຊົນໄດ້ຫຍັງເນາະ. ໂດຍ ພໍຊິໄດ້ຊົນໄດ້ຫຍັງ ເພາະວ່າມັນກະນັ້ນເດ້ພີ່ນ້ອງ. ໂດຍ ລາວກໍຢູ່ແບບ ຢູ່ຍາກ ເວົ້າງ່າຍໆຊະ ຄັນຝົນຕົກແລ້ວຕ້ອງໄດ້ຮຸບຫັ້ນຮຸບນີ້. ແມ່ນ ນີ້ບັດໃຄແຕ່ວ່າເຮົາມີບ່ອນຊົນບ່ອນພິງແຫຼະ ໃຄແນ່. ໂດຍ ຢູ່ກໍຢູ່ເຮືອນເຮົາ. ມັນກໍງ່າຍຄືກັນ ດີກວ່າແລ່ນໄປເຮືອນໝູ່ຢູ່ ບໍ່ເປັນໄດ໋ເນາະ. ໂດຍ ຖືກໝູ່ບໍ່ນອນໃຄຢູ່ ຖືກໝູ່ນອນຢູ່ ໄປປຸກໝູ່ ໝູ່ຮ້າຍຫົວເດ້. ແມ່ນໆໆ. ແມ່ຕູ້ໄປໃສຊະມື້ນີ້? ຈັກເຂົາໄປເກັບໝາກມ່ວງບໍ ໃນບ້ານເຂົາ ມາກິນກັບເຂົ້າ. ໂດຍ ໂດຍ. ບໍ່ມີແນວກິນ ໄປເອົາມ່ວງມາກິນກັບເຂົ້າ. ໝາກມ່ວງຫຍັງ? ໝາກມ່ວງ ມ່ວງສໍນີ້ນະ. ຫ້ອງລວມບໍ່ ຄືວ່າຫ້ອງເຂົາເຈົ້າ? ບໍ່ແລ້ວ ຂໍຊາວບ້ານເຂົາຫັ້ນແຫຼ້ວ. ຂໍເພິ່ນ. ແມ່ນນອນຕອນຄືນນະ ນອນຢູ່ໃນພຸ້ນບໍ່? ລາງເທື່ອກໍນອນຢູ່ໃນ ລາງເທື່ອກໍນອນຢູ່ນອກ. ຄັນສົມມຸດວ່າມັນຮ້ອນຈັ່ງຊີ້ກໍນອນຢູ່ນອກ. ໂອ້ ຖ້າວ່າໜາວກໍເຂົ້ານອນໃນຍາ. ມັນກໍເລີຍຕອບບໍ່ຖືກນະ ໂດຍ ເປັນຈັງຫວະ ແລ້ວແຕ່ເນາະ. ໂດຍ ແລ້ວແຕ່ໂອກາດ ເວົ້າກັນງ່າຍໄປ. ໂອກາດຮ້ອນພັດອອກມານອກ ໂອກາດໜາວພັດເຂົ້າໃນ. ໂດຍ ລິບເຂົ້າລິບອອກກັນແຫຼະ. ອໍ ຊາວກະປອມແຫຼະ ຊະວ່າ. ຜັກມັນຫຍັງກຳລັງເລີ່ມເນາະ. ໂດຍ ກຳລັງເລີ່ມໃຫຍ່ ເຮົາປູກ ໃກ້ແລ້ວ ໃກ້ຊິໄດ້ກິນແລ້ວ ໃກ້ຊິໄດ້ກິນແລ້ວພີ່ນ້ອງ. ໃຫຍ່ໆ ກໍຊິຂຶ້ນລົກກັນ ຍາມເມືອກິນຢູ່ດອກ. ໂດຍ ພໍໄດ້ກິນຢູ່ດອກ ຈຸມເຮົານະ ບໍ່ຍາກດອກ. ພໍໄດ້ກິນຢູ່ ຂໍແຄ່ວ່າມີພໍໄດ້ກິນຊຸມເຈົ້ານະ. ໂດຍ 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 ພໍໄດ້ ຂໍແຄ່ວ່າໄດ້ກຸ້ມຕົວເອງ. ໂດຍ ກຸ້ມຕົວເອງ ເຮົາບໍ່ໄປອັນຂໍຄົນອື່ນກໍດີແລ້ວ. ແມ່ນແຫຼະ ເພາະວ່າຜັກຫຍ້າຄູ່ມື້ນີ້ມັນກໍແພງ. ແມ່ນ ໄປຊື້ນຳຕະຫຼາດຕະລີກໍ ບໍ່ແມ່ນເວົ້າຂາຍດອກ ຂາຍ 10,000 ພຸ້ນໃດ ຈັ່ງໃດນັ້ນ. ບໍ່ແມ່ນເວົ້າຂາຍດອກ ຂໍໝູ່ກໍໄດ້ເທື່ອໜຶ່ງສອງເທື່ອ ບໍ່ທັນແຫຼະ. ແມ່ນໆ ເທື່ອສາມກໍໝູ່ກໍຖາມຄືນແລ້ວ ເດ້ ໂຕເປັນອັນໃດ ຄືບໍ່ປູກແດ່ລະໃດ. ໂອ້ຍ ແມ່ນ. ແລ້ວ ຕາມຄວາມໜ້າທີ່ນີ້ແຫຼະ. ແປນໄປ ແປນໄປແລ້ວ. ໂດຍ ພາກະຈາດກັນແລ້ວກະ ໂຕເກົ່າວ່າລູກຂໍໄປເຮັດຄອກໄກ່ວ່າ ເອົາກັນແລ້ວ ແລ້ວວ່າ ຊິວ່າຫຍັງວ່າ ເອົາໃຫ້ເພິ່ນໂລດແຫຼະ ຄຳວ່ານັ້ນກະ ແຕ່ວ່າເພິ່ນຊິເອົາໂຕໃໝ່ນີ້ກໍໃຫ້ເພິ່ນ. ໂດຍ ຖ້າເພິ່ນມາຊ່ອຍເດ້. ໂດຍ ໃຫ້ເພິ່ນໂລດ ໂຕໃດມັນອັນນັ້ນ ເພິ່ນໄປອັນນັ້ນ ເພິ່ນກໍຊ່ອຍເຮົາ. ແມ່ນ ສັງກະສີໂຕເກົ່າໂຕຫຍັງ ເຮົາບໍ່ໄດ້ໃຊ້ ເພິ່ນວ່າຂໍໄປເຮັດຄອກໄກ່. ແມ່ນ ເອົາໃຫ້ລາວໂລດ ຄຳລາວຊິອັນນັ້ນ ໂດຍ ປັນກັນ ໃຫ້ນະ. ບໍ່ຕ້ອງ ໂດຍ ຂ້ານ້ອຍບໍ່ເຄີຍຂີ້ຖີ່ຈັກເທື່ອນະ. ໂດຍ ກະຈັ່ງຊິມີ ຄັນບໍ່ມີນະຍອມ. ແມ່ນໆ ໂຕໃດມັນອັນນັ້ນກໍເຮົາແບ່ງກັນໃຊ້ ແບ່ງກັນໄປເຮັດ. ສິ່ງທີ່ບໍ່ມີແຫຼະ ຂໍມາກໍບໍ່ມີ ເຮັດແນວໃດ ບໍ່ໄດ້. ໂດຍ ແຕ່ວ່າສິ່ງທີ່ມີນະ ເອົາໄປໂລດ ໄປຊອກ ແມ່ນ ໝົດຫາເອົາໃໝ່. ແມ່ນ ບໍ່ໄດ້ໄປຂຶ້ນເດັກບໍ່ມື້ນີ້? ເຂົາບໍ່ໄດ້ມານຳບໍ່? ມື້ນັ້ນໄປຂຶ້ນໄດ້ເທົ່າໃດມື້ນັ້ນ? ໄດ້ເງິນເທົ່າໃດ ກໍ 30,000 ພັນ. ມີເດ້ ຈົນເທົ່າມີຫຼາຍພຸ້ນບໍ່ ເພິ່ນຈັ່ງມານຳ? ໂດຍ ເຫຼັກເດ້ ຄວາມໜັກ. ເຫຼັກແທ້ເນາະ. ໂດຍ ມັນໜັກຢູ່ແລ້ວເຫຼັກ ເສົາອັນປູນນີ້ຍັງວ່າເປັນນ້ອງ. ຫົກຄົນນະງັດຂຶ້ນ ມັນຈັ່ງຂຶ້ນ. ຄິດເບິ່ງດູ ສົງໄສ ຂຶ້ນແລ້ວລົດເອນເລີຍ. ສົງໄສຫຼາຍຄົນເນາະ. ໂດຍ ຍອມ ຍອມໃຈຫວຽດ ຍອມແຮງ ມັນຊູຊີຂະໜາດ. ໂດຍ ຄົນລາວເຮົາເຫັນຈົນຢ້ານ. ແມ່ນໆ ມັນເກັ່ງເດ້. ໂດຍ ການເຮັດວຽກເຮັດງານຂອງເຂົາເຈົ້າ ຊັ້ນເຂົາຊິມາລົງທຶນ ຊັ້ນເຂົາຊິມາເຮັດຢູ່ບ້ານເຮົາເດ້. ຄົນບ້ານເຮົາໜັກໆ ມັນອະດີໂລແບບຄ່ອຍອັນນັ້ນປານໃດເດ້. ເບິ່ງຂະນ້ອຍເຫັນມັນຖືກເຈັບໃນມືນີ້ ເລືອດຍ້ອຍສາດໆ ມັນຫົວເສີຍ. ໂຕເຮົາກໍໜ້າບິດໜ້າບ້ຽວແລ້ວ ມັນປໍ ໂດຍ ວ່າເບິ່ງເລືອດອອກຫັ້ນນະ ໂອ້ຍ ທຳມະດາ ເພິ່ນວ່າ ມັນໃກ້ຫົວໃຈຢູ່ ເພິ່ນວ່າ ເອົ້າ ນີ້ມັນຊິຕາຍແລ້ວຫຼືບໍ່ ບໍ່ຈັກຮອດແລ້ວ. ບໍ່ໄດ້ວ່າໃກ້ຫົວໃຈ. ສົມຄວນດຽວວ່າ ໃຈມັນ ເອົາ ມີແຕ່ວ່າໃຫ້ປະຕູທຳຄວາມສະອາດໂລດຕູ້ເອີຍ. ໂດຍ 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 ໃຫ້ເພິ່ນນັ້ນ ມີແຕ່ວ່າເຮົາຖ່າຍໃຫ້ເພິ່ນເບິ່ງພີ່ນ້ອງເອີຍເນາະ ຖືວ່າລາວເກັບກວາດ ນີ້ແຖວຮ່ອງນີ້ມັນກໍຍັງຢາກຮົກຢູ່ທາງນີ້. ໂດຍ ແລ້ວເຈົ້າເກັບ ກໍຕ້ອງເກັບກ່ອນ. ໂດຍ ໂດຍ ເພິ່ນອັນນັ້ນພີ່ນ້ອງເອີຍເນາະ ອັນນີ້ກໍໃຫ້ເພິ່ນເອົາໄປໃຫ້ລູກຮັກເພິ່ນເດີ ເຫັນປາກະຈົງກະຈາດນີ້ມັນອັນນັ້ນພີ່ນ້ອງ ເພາະວ່າ ລາວມາເຮັດຊ່ອຍກໍຫຼາຍມື້ຢູ່ເດ້ ລາວມາເຮັດຊ່ອຍ ມາຈັບມາບາຍຊ່ອຍທາງປະຕູເພິ່ນ ທາງເຂົາ ເອົານີ້ເປັນແບບເລີຍເນາະ ລັກມາເລີຍນະ ນີ້ ແມ່ນຫຍັງບາດ ສູງກວ່ານີ້ເນາະ ເອີ ເອົາມາຊີ້ໄດ້ ເອີ ຈາກຫຼັກນີ້ ຫຼັກແລນນະ ເອົາຕົວນີ້ເປັນທາງພີ້ເນາະ ເອີ ເຮົາມາລະສະຫຼຸບກວ່າທີ່ລົດໄດ້ ມັນ ເຈົ້າກໍມາຕິແບບດຽວກັບຂ້ອຍເນາະ ຮະ ຕິແບບດຽວກັນກັບຂ້ອຍເນາະ ຢ້ານໄດ້ລົດໃຫຍ່ແລ້ວມັນຍາກເນາະ ອໍ ເນາະ ບໍ່ແນ່ນອນ ໂດຍ ສະບາຍດີ ເອີ ນັ້ນແຫຼະຂ້ອຍເວົ້ານະ ມັນເນາະ ມັນຫອມໂພດນະວ່າ ມີແຕ່ເຮົາກໍບໍ່ຟ້າວເຮັດໂຕນີ້ ມີແຕ່ວ່າຖ້າບໍ່ຕິດມັນມາ ແມ່ນ ບໍ່ ມັນຈະວ່າຜູ້ພັນເຮັດເນາະ ແມ່ນໆ ຍັງຕອນນີ້ມັນ ແກ້ໄຂພວມອັນນັ້ນຫັ້ນນະ ນີ້ພີ່ນ້ອງເອີຍເນາະ ທາງບ່າວໂອ້ຍເພິ່ນໄປນາບ່າວລາວພີ່ນ້ອງເອີຍເນາະ ມື້ນີ້ເນາະ ເຮົາກໍວ່າຈະມາແຈ້ງຂ່າວດີນ້ອງເພິ່ນຫັ້ນແຫຼະພີ່ນ້ອງເອີຍເນາະ ວ່າຈະມາແຈ້ງຂ່າວດີບ່າວໂອ້ຍ ແລ້ວກໍເລີຍເຂົ້າໄປເຮືອນຂອງພໍ່ຕູ້ເພິ່ນເນາະ ເພິ່ນເນາະ ກະອັນນີ້ຄືເກົ່າພີ່ນ້ອງເອີຍເນາະ ມາຖ່າຍບັນຍາກາດຮອບໆ ພີ່ນ້ອງເອີຍ ບ້ານເຮືອນຂອງນ້ອງແຕ ຕອນນີ້ເພິ່ນກຳລັງເລັ່ງມືເຮັດຮົ້ວພີ່ນ້ອງເອີຍເນາະ ເຮົາກໍຖ່າຍໃຫ້ພີ່ນ້ອງ FC ໄດ້ເບິ່ງໄດ້ຊົມນຳກັນ ຈັ່ງໃດກໍເບິ່ງໄປ ພີ່ນ້ອງເອີຍເນາະ ນັ້ນແຫຼະ ຮ້ອນແດດອະດີພີ່ນ້ອງເອີຍເນາະ ຮ້ອນແດດອະດີ ບ່າວວຽງເອງເນາະ ທາງນັ້ນທາງພໍ່ຕູ້ເພິ່ນໃຫ້ເພິ່ນທຳຄວາມສະອາດພີ່ນ້ອງເອີຍ ແລ້ວ ແລ້ວເນາະ ແມ່ນ ມາເຮັດມານີ້ຈົນແລ້ວ ຮ້ອນອະດີພີ່ນ້ອງເອີຍເນາະ ຮ້ອນແຮງ ເອີ ແດດຂະໜາດເນາະ ແດດອະດີ ຈົນ ອັນນັ້ນ ອໍ ມາເບິ່ງເຮືອນບັດນີ້ພີ່ນ້ອງເອີຍ ແລ້ວລະບາດນີ້ເນາະ. ຮ້ອນແຮງພີ່ນ້ອງເອີຍເນາະ. ດຽວເຮົາກໍຊິໄປຫາທາງອັນນ້ອງໂອຍຢູ່ນາບ່າວລາວພຸ້ນແຫຼະພີ່ນ້ອງ ເພາະວ່າເຮົາມີຂ່າວດີຫາເພິ່ນຢູ່ພີ່ນ້ອງມື້ນີ້ເນາະ. ເຮົາວ່າຊິມາແຈ້ງອັນຂ່າວດີໜຸ່ມໂອຍພີ່ນ້ອງເນາະ ແຕ່ວ່າເພິ່ນໄປ ນັ້ນພີ່ນ້ອງເອີຍເນາະ. ຈັ່ງໃດກໍຕິດຕາມເບິ່ງເດີພໍ່ແມ່ພີ່ນ້ອງ FC ເນາະ ພຽງເນາະ ລໍເບິ່ງລໍຊົມນຳກັນພີ່ນ້ອງເອີຍເນາະ. ຕອນນີ້ຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເບິ່ງຢ່າງນີ້ກ່ອນ ເພາະວ່າເຮົາໄດ້ເຂົ້າມານີ້ແລ້ວ. ທີມຊ່າງເພິ່ນກຳລັງເຮັດຮົ້ວພີ່ນ້ອງເອີຍເນາະ ດັນຮົ້ວຂຶ້ນ. ເພິ່ນອາດຊິໃສ່ຕາໜ່າງເລີຍບໍ່ ຄືແນວໃດ ເຮົາກໍຍັງບໍ່ຮູ້ນຳເພິ່ນໂຕນີ້ກໍໄດ້. ຖືວ່າໄດ້ຄົບແລ້ວບາດນີ້ພີ່ນ້ອງເອີຍເນາະ. ອັນນີ້ມັນຫຍັງຊະ ອັນນີ້ດູ ໂຕນີ້ ລ້າງນ້ຳ. ອໍ ເພິ່ນຊິເຮັດລ້າງນ້ຳ ລ້າງນ້ຳໃສ່ອ່າງປາໃສ່ເດ້. ຮ້ອນອະດີເນາະ. ໂອ້ ນ້ອງຈ້ອຍກໍບໍ່ໃສ່ຮອດອັນເສື້ອແຂນຍາວ. ໜຸ່ມໂອຍໄປໃສນ້ອງແຕ? ໜຸ່ມໂອຍໄປໃສ? ເພິ່ນໄປນາບ່າວລາວ. ໄປນາບ່າວລາວ ໄປແຕ່ເຊົ້າບໍ່? ແມ່ນ. ອໍ ບ່າວລາວມາເອົາແຕ່ເຊົ້າພຸ້ນ. ໂອ້ ຍັງຍ່າງອອກໄປບໍ່ຈັກ ຍ່າງ ລາວໄປເອງບໍ່? ລາວຍ່າງໄປເອງລາວ. ອໍ ແມ່ນບ່າວລາວມາເອົາຢູ່ເນາະ ບໍ່ຈັກ. ເນາະ ພີ່ນ້ອງເອີຍ ມີແຕ່ວ່າເບິ່ງຊົມໄປນຳກັນ. ຮ້ອນແດດອະດີພີ່ນ້ອງເນາະ. ສອງເຮືອນສອງຫຼັງນີ້ແຫຼະ ຢູ່ນີ້ນະ ເຮືອນຕູ້ແກ້ວ ເຮືອນຕູ້ແກ້ວ ອັນນີ້ນະ ເຮືອນຕູ້ແກ້ວ ເຈາະນ້ຳຢູ່ນີ້ເດີພີ່ນ້ອງເອີຍເນາະ. ເຈາະນ້ຳເພິ່ນຢູ່ນີ້ ນ້ຳເພິ່ນ ນ້ຳກອກເພິ່ນ. 8,000 ບາດພຸ້ນເດ້ພີ່ນ້ອງເອີຍ ເຈາະນ້ຳຄູ່ມື້ນີ້ ຖືວ່າສູງ ງົບປະມານ ຖືວ່າສູງພີ່ນ້ອງເອີຍເນາະ. ຈັ່ງໃດກໍຊິໄດ້ອັນນັ້ນແຫຼະພີ່ນ້ອງເອີຍເນາະ. ຂອບບຸນຂອບຄຸນ FC ນີ້ນະພີ່ນ້ອງເອີຍ ນີ້ແຫຼະທີ່ດິນຂອງໜຸ່ມໂອຍເນາະ ແຕ່ວ່າຍັງບໍ່ເປັນຢ່າງທາງການເນາະ ພີ່ນ້ອງເນາະ. ຖ້າລໍເບິ່ງວ່າຊິເປັນແນວໃດຕໍ່. ຮ້ອນອີ່ຫຼີພີ່ນ້ອງເອີຍ ເຮົາເອງກໍຈົນຢູ່ບໍ່ໄດ້ ມັນແດດ ແດດຈັດເລີຍ. ຖ່າຍຄລິບໃຫ້ພີ່ນ້ອງ FC ເບິ່ງເດີພີ່ນ້ອງເນາະ. ສິ່ງທີ່ວ່າໃດມັນຜິດພາດກໍຕ້ອງກາບຂໍໂທດຂໍອະໄພຫຼາຍໆ ພໍ່ແມ່ພີ່ນ້ອງ FC ພີ່ນ້ອງເອີຍເນາະ. ຄລິບນີ້ກໍບ່າວວຽງກໍຊິຂໍໂຕກ່ອນພີ່ນ້ອງເອີຍເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ. ຕົວໃດມັນຜິດພາດກໍຊິປັບປຸງເນາະພີ່ນ້ອງເນາະ. ຂໍກ່າວຄຳວ່າສະບາຍດີພີ່ນ້ອງ.